ໄປບໍ່ໄດ້ບັດນີ້. ເຮີ້ຍ ມາ ເຈັບລະພວກພີ່ນ້ອງ. ໄປໄດ້ບໍ່? ມັນຂີ້ຕົມແລ້ວມັນເປ. ດຽວອ້າຍຖອຍໄປຂ້າງໜ້າກ່ອນ. ຮ້ອງບອກນຳແດ່ເດີ. ໂດຍ. ໂອ້ຍ ຫະເລີຍນີ້ພີ່ນ້ອງເອີຍ. ພື້ນນີ້ແຕ່ວ່າມັນບໍ່ແຕກ. ມັນຂີ້ຕົມແລ້ວມັນເຈືອໄປກີ້ນີ້ເນາະ. ໂດຍ. ໃສ ເອົາໄວ້ໃສ? ຂຶ້ນເທິງເລີຍເນາະ ເປັນຫຍັງເນາະ. ເອີ ເອົາຂຶ້ນເທິງເລີຍກໍໄດ້. ນ້ອງວ່າຢາກກັນແຕ່ບ່ອນນີ້ ກັນໜ້ອຍໆກໍພໍ. ບໍ່ ກັດຕັ້ນຫ້ອງໜຶ່ງເລີຍຊະ. ເພາະວ່າເຮືອນເຈົ້ານະມັນໄດ້ຊົງຢູ່ແລ້ວ ຄືເປັນຫຍັງຈັ່ງວ່າໄດ້ຊົງຂ້າງລ່າງນະ ສາມາດກັ້ນຫ້ອງເທພື້ນນອນຂ້າງລ່າງກໍໄດ້. ໂດຍ. ທາງເທິງນະກັ້ນ ໃຫ້ພໍ່ລາວກັ້ນເຄິ່ງມານີ້ແລ້ວໂລດ ເຮັດປະຕູບົ້ງຢືນຢູ່ນີ້ ນອນຢູ່ນີ້ເດີຊາເຈົ້າ. ແຄບຊ່ຳອັນນີ້ເນາະ ລາວຫົວນີ້ພໍແຮງແລ້ວ. ເອີຍ ໄປບໍ່ໄດ້ບັດນີ້. ເຮີ້ຍ ມາ ເຈັບລະພວກພີ່ນ້ອງ ແຄບຫຼາຍ. ລົດຂ້ອຍ. ໂອ້ຍເນາະ ໝຸ່ນເລີຍ. ຖືກ ເມື່ອຍເດ້. ໄປໄດ້ບໍ່? ມັນຂີ້ຕົມແລ້ວມັນເປ. ດຽວອ້າຍຖອຍໄປຂ້າງໜ້າກ່ອນ. ຮ້ອງບອກນຳແດ່ເດີ. ໂດຍ. ໂອ້ຍ ເອີຍເນາະ ພີ່ນ້ອງເອີຍ. ໄປບໍ່ໄດ້ພີ່ນ້ອງ. ເນາະ ມາອອກສາມັນແລ້ວຫົວນີ້ ໂອ້ ຈັກໄປສັງ ແຄບແທ້. ພໍ ພໍ ພໍ. ແຕ່ຫົວແຕ່ຫອນເນາະ. ແມ່ນ. ໂພດດີໆ. ຈັ່ງໄປອັນນັ້ນອອກກໍໄດ້ ເພາະວ່າດຽວໄປຮື້ອອກກ່ອນກໍໄດ້ເດີ. ຫັນມາພີ້ ຫັນມາພີ້ ກ້ອງ ຫັນມາພີ້. ໂດຍ. ເພາະວ່າຊິໄດ້ເຂົາເຈົ້າມາສົ່ງເຄື່ອງຂອງນະ ມັນເຂົ້າມາຍາກ. ໂດຍ. ເອົາ ຮື້ອອກກ່ອນເດີ. ສວນເຈົ້າບໍ່? ບໍ່ ສວນ ຂອງເຂົາເຈົ້າ. ບໍ່ເປັນຫຍັງ ເອົາອອກກ່ອນເດີ ບອກລາວ. ໂດຍ. ໂອ້ຍ ຫະເລີຍນີ້ພີ່ນ້ອງເອີຍ. ພື້ນນີ້ແຕ່ວ່າມັນບໍ່ແຕກ. ມັນຂີ້ຕົມແລ້ວມັນເຈືອໄປກີ້ນີ້ເນາະ. ໂດຍ. ເນາະ ເອົາ ພີ່ນ້ອງເນາະ ກະເອົາໝູນມາພີ້ກໍໄດ້ລະ ເຈົ້າໄປຢືນກ້ອງພຸ້ນ ເພາະວ່າມັນຖ່າຍເດັກນ້ອຍ ມັນລະວັງພີ່ນ້ອງ ຊຸມື້ນີ້ນີ້. ຊີ້ລະ ບໍ່ແຊງກໍເລີຍວ່າບໍ່ຢາກອັນນັ້ນປານໃດ. ຢ່າມາໃກ້ໆກໍໄດ້ ໃຫ້ນ້ອງເພິ່ນຈັບກ້ອງໃຫ້ພີ່ນ້ອງເນາະ. ເອົາ ເຮົາແລະກໍມີແຕ່ວ່າກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມາພ້ອມກັບຄວາມໜັກແໜ້ນໃນມື້ນີ້ພີ່ນ້ອງເນາະ ເພາະວ່າຝົນຕົກກະບໍ່ຕົກມື້ນີ້ພີ່ນ້ອງ ກໍຖືວ່າໄຄຢູ່ ກໍໄດ້ແກ່ອັນນ່າ ບົງກົບມາໃຫ້ທາງຊ່າງນີ້ແຫຼະພີ່ນ້ອງເນາະ ກັບມີລູກຕິ່ງຫຍັງຕ່າງໆຫັ້ນແຫຼະ. ແຕ່ວ່າຖອຍເຂົ້າມາບັດຕຳລະຫົວນີ້ພີ່ນ້ອງເອີຍເນາະ. ບໍ່ມ່ວນເລີຍບັດນີ້ພີ່ນ້ອງ ເຮັດວຽກນີ້ ມັນຈະເລີດ ມັນຈະເລີດເຂົ້າໄປແລ້ວເຈົ້າຈັ່ງມ້າງອອກເດີ. ບາງເທື່ອອັນນ່າ ໃຫ້ທາງເພິ່ນຊິມາສົ່ງຫຼັງຄາກັບໄມ້ພາເຊລານີ້ ມັນເຂົ້າບໍ່ໄດ້ແລ້ວ ມັນຊິ ໂດຍ ໂດຍ. ອັນນີ້ເນາະ. ໂດຍ ເບິດຕາມລາງເພິ່ນ ເຮົາຮື້ເອົາກ່ອນ ບໍ່ແລ້ວຈັ່ງຝັງກໍໄດ້ດອກ ມັນບໍ່ໄດ້ມີຫຍັງດອກ ໜັງຫົວນະກະ ໄປລະ ມີແຕ່ວ່າເຮົາເອົາລົງບັດນີ້ພີ່ນ້ອງ ແລ້ວກະ ໂດຍ ພູດຄຸຍນຳກັນເພີ່ມເຕີມອີກເນາະ ດຽວຫັນໄປພຸ້ນກ່ອນກໍໄດ້ລະ ເບິ່ງເຮືອນພຸ້ນ ຜ່ານໄປສີ່ມື້ນີ້ບໍ່? ມື້ທີ່ວ່າເຮົາເລີ່ມຍໍນີ້ ເຮົາຍໍວັນເສົາເດ້ເນາະ. ໂດຍ ເປັນສາມມື້ຊະເນາະ ສາມມື້ນີ້ພີ່ນ້ອງເອີຍ. ອໍ ແລ້ວບາດນີ້ເນາະ ເທິມເດ້ ໂອເຄເນາະ ນີ້ມື ເອົາ ເຈົ້າຂອງເຮືອນ ສະບາຍດີ. ສະບາຍດີເດີ. ໂອເຄ ເອົາ ພີ່ນ້ອງເອີຍ ມື້ວານນີ້ບໍ່ໄດ້ມາ ຝົນຕົກກໍເລີຍຍາກແດ່. ເພາະເຈົ້າຂຸດອັນນັ້ນລົງບໍ່ນະ? ໂດຍ ຂຸດໝົດແລ້ວ. ເອົ້າ ນ້ຳບໍ່ຂັງບໍ່ສາລາບາດນີ້? ຂຸດເອົາບ່ອນນີ້ແຫຼະ ນ້ຳໄປໄຫຼພຸ້ນ. ເຈົ້າຊິເຮັດຄອງລົງບໍ່? ໂດຍ ເພາະວ່າຂຸດໃຫ້ໄຫຼພຸ້ນກໍໄດ້ ໄຫຼທາງພີ້ກໍໄດ້. ຕະກີ້ຄັນວ່າບໍ່ຢາກຂຸດນະ ຖົມລຸ່ມພຸ້ນຫັ້ນນະ. ໂດຍ ວ່າຖົມແລ້ວມັນຊິດີສຸດແຫຼະ ມັນ ນ້ຳຊິບໍ່ຂັງຫັ້ນນະ. ນີ້ມັນກໍບໍ່ຂັງ. ຄືວ່າແລ້ວ ດູແລເອົາແລ້ວເນາະ. ໂດຍ ເບິ່ງຫັ້ນແຫຼະ ໄປ ຊ່າງເຮົາຫາກັນເດີ ມາ ເອົາລົງ ລົງກົບລົງກ່ອນ ເອົາລົງມຸມໃດເຈໃດຊ່ອຍກັນ. ຫຶມເລີຍ. ຈັ່ງອັນນີ້ກໍໃຫ້ຂຽນ ມາລະ ມາແກະລະ ແກະລວດໂລດ ເຂົາເຈົ້າມັດຢູ່ພຸ້ນລະ ແກະລວດມັດເນາະ. ຫັ້ນລະ ລວດກໍເອົາໄວ້ ເອົາເອົາລົດລະ ກຸນແຈຢູ່ຫັ້ນລະ ຍົກເອົາເດີ ຍົກຂຶ້ນ. ໂດຍ ໄດ້ຈັ່ງ ເຮົາຈັ່ງເປີດທ້າຍ. ໂອ້ຍ ມາສຽງແຫຼມແທ້. ອ່ະ ເບິ່ງເດີ ຄ່ອຍເດີ ໃສ່ ເອົາໄວ້ໃສ່ ຂຶ້ນເທິງເດີ ເປັນຫຍັງເນາະ ເອົາຂຶ້ນເທິງເລີຍກໍໄດ້. ເອົາ ໄປ ບາດນີ້ມາເອົາຕົວນີ້ລົງເຮົາ. ໂອ້ ໂອເຄ ອ່ະ ເອົາຂຶ້ນໄປເທິງກ່ອນຜູ້ໜຶ່ງ ແລ້ວເອົາລູກຕິ່ງລົງມາ. ລູກຕິ່ງມີຢູ່ສີ່ມັດ. ນັ້ນແຫຼະພີ່ນ້ອງ. ດີແຕ່ວ່າທາງມັນແຫ້ງເນາະ ຊັ້ນນະພໍແຮງ. ຄິດຢູ່ເດ້ນີ້ ຄັນວ່າທາງບັກນູນມັນປຽກນະ ປ້າ ຊິໄດ້ກັບເມືອຈັກດອກອັນນີ້ວ່າ. ດີແຕ່ວ່າມັນແຫ້ງ ລົດໄຖລຳເອົາຕໍ່ໄດ້ເນາະ. ໄປຈິດ. ອີນີ້ກ່ອນລະ ຊິບໍ່ໄຫວ. ເອົາລົງນີ້ກ່ອນກໍໄດ້ ເວລາຈັ່ງຈົມເຂົ້າໄປພຸ້ນກໍໄດ້. ຈົມເອົາ ເອົາເລີຍ. ແລ້ວຈັ່ງເອົາຂຶ້ນເທິງເຮືອນພຸ້ນ. ດຽວຊິໃຫ້ທາງຊ່າງເພິ່ນຈົດ ອັນນ່າ ສັງກະສີນີ້ແຫຼະພີ່ນ້ອງເນາະ. ນ້ອງຈະໄດ້ສັ່ງເຂົາເຈົ້າມາສົ່ງ ສັງກະສີກັບໄມ້ຜາຊູຣາ. ແຄ່ຢູ່ມົງກົບອັນນີ້ ອັນບານນີ້ມັນແຫ້ງແລ້ວເນາະ. ໂດຍ. ບາງອັນຄັນວ່າມັນຍັງປຽກນີ້ ຢ້ານມັນຮຸບມັນບ້ຽວແບບນີ້. ເອົາ ເຮົາເລືອກເອົາໂຕມັນອັນນີ້ແດ່ຈັກໜ້ອຍ. ໄປ ໄດ້ລະ ສາເລີຍ. ນະ ຍົກຂຶ້ນໄປເທິງຕໍ່ພຸ້ນລະ. ໄດ້ບໍ່? ຄົນລະສົ້ນກໍໄດ້ ມັນໜັກເດ້. ລາວເລັ່ງ. ນະ ນັ້ນແຫຼະ ເອົາຂຶ້ນໄປເນາະ. ຫາໄປໜ້ອຍໜຶ່ງກີ້ນີ້ພີ່ນ້ອງ ຈວດໄປທາງລະ ເໝືອນຂີ້ຕົມນີ້ແຫຼະພີ່ນ້ອງ. ຫັກ ເຕົາ ເລີຍ ບໍ່ແຕກເນາະ. ເຍະເລີຍ ແຕກ. ໂອ້ຍ ເບິດລະ ຂ້ອຍເຮັດວຽກບໍ່ມ່ວນລະ ໂຕເລີຍ. ເອົາຂຶ້ນໄປເທິງກ່ອນ. ມາອີກແລ້ວນີ້ພີ່ນ້ອງ ຟ້າຝົນນີ້ຄຶ້ມເລີຍ ຟ້າຄຶ້ມຝົນເລີຍນີ້ກະ. ເລື່ອງເລີຍເນາະ ອັນນີ້ສູງພີ່ນ້ອງເອີຍ ສູງກວ່າເຮືອນບ່າວຕະໂລອີກ. ໄປລະເມຍ. ໂອ້ເນາະ ໄປພີ່ນ້ອງ ຂຶ້ນໄປເບິ່ງເທິງກ່ອນບາດນີ້ ໄປ. ຂຶ້ນ ຂຶ້ນໄປເທິງພຸ້ນລະ. ໂອ້ເນາະ ໂອ້ ບັນໄດຄືຈອມແນວນີ້ນີ້ເນາະ. ທັງເທິງບັດອ້າ ທັງລຸ່ມບັດຈອມ ອັນນີ້ເນາະ. ໂອ້ ເຮັດຫຍັງກິນແມ່ຕູ້? ສະບາຍດີ ສະບາຍດີ. ຕົ້ມຫຍັງໃນໝໍ້ນະ? ຕົ້ມໜໍ່ໄມ້. ຕົ້ມມາບັງເນາະ. ມາເບິ່ງ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ອຶບ ອຶບ ປາດໂທ້ ປູແລ້ວບໍ່ແລ້ວນີ້ເນາະ ບໍ່ໄດ້ມາມື້ດຽວໜຶ່ງກະໄວດີນີ້. ເອົາລະ ເອົາຂະໜົມໄວ້ ເອົາລະ ແບ່ງກັນ ພາກັນກິນກັບຊ່າງເນາະ. ໂດຍ ໂດຍ ຢາກກະແກະກິນ. ກໍຖືວ່າພໍດີເນາະ ບໍ່ຕ່ຳບໍ່ສູງເກີນ ພໍດີ. ອັນນີ້ກຳລັງວັດບໍ່ພໍ່? ສັງກະສີບໍ່? ອັນກີດະຕັ້ງພຸ້ນວ່າກັນຄືເກົ່າ. ໂອ້ ໂອເຄ ເອົາ ວັດມາໂລດ ຈັ່ງນີ້ລະ ພໍດີ. ຄັນວ່າມັນບໍ່ນັ້ນກໍຈັ່ງເຂົ້າໂຕນີ້ກ່ອນເນາະ ຕີເສັ້ນໂຕນີ້ກ່ອນ. ຈັ່ງຊີ້ນະ ມາຈັ່ງໃດກໍຢ້ານບໍ່ທັນຢູ່ແລ້ວ ມີແຕ່ໃສ່ໂຕນີ້ລະກ່ອນ. ຕີຂອບຂ້າງຂອບຫຍັງຫັ້ນລະກ່ອນ. ເອົາ ຕີງຢູ່ເນາະ ມັນຍຶດ ຕ້ອງກະເທີບເອົາໄປ ມັນກໍຊິແໜ້ນ. ຕະກະນ້ອງຕະມາຍັງໄງຊະ. ເອົາ ບາດນີ້ພີ່ນ້ອງ ໄປຢືນຄຸຍນຳກັນກ່ອນນະ. ໄມ້ຝາໂຊລານີ້ ອັນນ່າ 80 ແຜ່ນ ພີ່ນ້ອງເອີຍ ຖາມທາງບໍ່ຈັນ. ຕອນທີແລກນີ້ຄິດວ່າຊິປິດກັ້ນໂຕນີ້ແຫຼະ ຮູ້ສຶກວ່າມັນແຄບໂພດ ປ່ຽນແຜນໃໝ່ ກັ້ນຫ້ອງດຽວພໍ. ນີ້ ກັ້ນຫ້ອງດຽວພໍ ກັ້ນໃສ່ປະຕູໃຫ້ລາວຢູ່ນີ້ ກັ້ນຫ້ອງ ກັບໂຕນີ້ລ່ອງເລີຍບໍ່? ໂຕນີ້ປ່ອຍໂຖເລີຍທາງນັ້ນ ໃຫຍ່ບໍ່? ນີ້ ບໍ່ ລາວວ່າຊິໃຫ້ກັ້ນຫ້ອງ ກັ້ນຫ້ອງໜ້ອຍເອົາກໍໄດ້. ມັນຊິບໍ່ແອອັດຢູ່ບໍ່? ເພາະວ່າເຮົາເຮັດໄປຕາມງົບເພິ່ນແຈ້ງໄວ້ເດ້ ຕອນທີແລກເຮົາກໍວ່າຢາກກັ້ນໃຫ້ຢູ່ ຕາມຮູບແບບມາໃນເຮືອນເຂົາເຈົ້ານັ້ນ ມັນກັ້ນຫ້ອງດຽວ ຕອນນີ້ມັນປ່ອຍໂຖໄປແລ້ວ ຍິງພະນັກໄປເລີຍຫັ້ນນະ. ຄັນວ່າຢາກກັ້ນນີ້ກໍຈັ່ງວ່າກັນ ຕ້ອງຖາມທາງບໍດີອີກເຖິງອັນນີ້. ໂດຍ ເພາະວ່າອ້າຍບໍ່ ນ້ອງວ່າຢາກກັ້ນແຕ່ບ່ອນນີ້ ໃຫ້ກັ້ນ ກັ້ນໜ້ອຍໆກໍພໍ. ບໍ່ ບໍ່ ກັດຕັ້ນຫ້ອງໜຶ່ງເລີຍຊະ ເພາະວ່າເຮືອນເຈົ້ານະມັນໄດ້ຊົງຢູ່ແລ້ວ ຄືເປັນຫຍັງຈັ່ງວ່າໄດ້ຊົງຂ້າງລ່າງນະ ສາມາດກັ້ນຫ້ອງເທພື້ນນອນຂ້າງລ່າງກໍໄດ້. ໂດຍ ທາງເທິງນະກັ້ນ ໃຫ້ພໍ່ລາວກັ້ນເຄິ່ງມານີ້ແລ້ວໂລດ ເຮັດປະຕູບົ້ງຢືນຢູ່ນີ້ ນອນຢູ່ນີ້ເດີຊາເຈົ້ານະ ປະຕູນອນຢູ່ນີ້ກໍໄດ້ນີ້ ຖ້າໄດ້ບຽງນີ້ ຫຼືວ່ານອນກະເຈົ້າກະແກ້ເວົ້າແລ້ວເທພື້ນກໍໄດ້. ຄັນວ່າຊິກັ້ນຫ້ອງເຮັດເຍາະຢູ່ ໂອ້ຍ ຊິເຮັດໄປເຮັດບໍ່ຊ່າງ ມັນແຄບໂພດ ບາງເທື່ອເຄື່ອງຂອງເດ້ສະເພາະ ໄປເອົາເຄື່ອງຂອງ ເທື່ອມີຕູ້ເສື້ອຜ້າໜ້າແພເນາະ ອະນາຄົດກໍບໍ່ແນ່ເດ້ ຕິດມີຕູ້ດອກຕູ້ເຢັນຫຍັງຊີ້ບໍ່ເນາະ. ໂດຍ ໄປເຮັດເຍາະມາຊ່ຳນີ້ ໂອ້ຍ ເຮັດບໍ່ຊ່າງ ຄືນມາງາມນີ້ມາກັ້ນຫ້ອງເຍາະຢູ່ ອ້າຍບໍ່ແນະນຳປານໃດ. ໂດຍ ເສຍຂອງ ມີແຕ່ເຮັດໃຫຍ່ໄປເລີຍໂລດນີ້ ປິດເດີໂຕນີ້ ນອນຢູ່ນີ້ກັບລູກນີ້ ອັນນີ້ ນີ້ປະຕູກໍຢູ່ນີ້ ສາມຄົນກໍພໍດີແລ້ວ ເພາະວ່າມັນຂ້າງລ່າງເພິ່ນກໍໄດ້ຈັ່ງເຄຍ ແລ້ວກໍຈັ່ງ ຄັນວ່າມີງົບມີຫຍັງ ຜູ້ໃຫຍ່ເພິ່ນຊ່ອຍມາອີກ ກໍຈັ່ງເທພື້ນ ແລ້ວກໍຈັ່ງຫາໄມ້ 18 ມາລຽງໆ ກັ້ນ ແລ້ວກໍກັ້ນຫ້ອງ ຫ້ອງໜຶ່ງເນາະ ຢູ່ລຸ່ມ. ໂດຍ ນອນໄດ້ຫັ້ນນະ ນັ້ນລະ ມີແຕ່ວ່າຕາມນັ້ນລະເດີຊ່າງເດີ ເດີນຕົງກໍມີຕົວນີ້ລະ ຕອກໄມ້ຊະນີ້ເລີຍ ຕົວນີ້ກໍປ່ອຍໂລ່ງໄປເລີຍ ອັນນັ້ນກໍໃສ່ພະນັກ ຂຶ້ນໄປເລີຍລະ. ໂດຍ ຕອນທີແລກເຈົ້າຄິດແນວໃດຊະ? ຕາມແນວໃດກໍໄດ້. ກິນແບບແກ່ນປາຍແບບໂຕນກັດ ການເຮັດໜ້ອຍຕົວນີ້. ໂອ້ຍ ບໍ່ ບໍ່ເຮັດ ບໍ່ເຮັດ ເສຍຂອງ. 2 ແມັດຄູນ 2 ແມັດ. ບໍ່ ບໍ່ເອົາ ຫ້ອງນອນ ກັ້ນຕັດນີ້ເລີຍໂລດ. ແລ້ວດຽວນີ້ຊິວ່າປ່ອຍວ່າງເລີຍ ເປັນຫ້ອງວ່າງເລີຍ. ຕັດແບບຊີ້ແຫຼະດີກວ່ານີ້ ຕັດຫ້ອງໃຫຍ່ໂລດນີ້ ຕັດຫ້ອງໃຫຍ່ເລີຍ ຫ້ອງເກັບເຄື່ອງຂອງກໍໄດ້ ເຈົ້ານອນຢູ່ນີ້ກໍໄດ້ ເກັບເຄື່ອງຂອງກໍໄດ້ອີກ. ຈະມາເຮັດອະເຍາະຢູ່ນີ້ບັດ ພໍໄດ້ແຕ່ເຈົ້າຂອງນອນ ບັດເຄື່ອງຂອງບັດບໍ່ໄດ້. ໂດຍໆ ແນວໃດກໍໄດ້ ມັນບໍ່ໄດ້ ບໍ່ໄດ້ ບໍ່ໄດ້ຫຼາຍ ແນວໃດກໍໄດ້. ມີແຕ່ຕັດເຄິ່ງເບິດໂລດ ເຮັດຫ້ອງໃຫ້ລາວໂລດ. ໂດຍ ເຮັດປະຕູຂ້າງໆຫັ້ນ ເປີດອອກມານອກພີ້ກໍໄດ້ ປະຕູເປີດອອກມານອກພີ້. ເອົາລະ ມີແຕ່ວ່າປະມານນັ້ນແຫຼະເນາະ. ໂດຍ ຊ່າງເພິ່ນຈົດໄວ້ ອັນນັ້ນກະສັງກະສີເນາະ ບາງເທື່ອອາດຊິໄດ້ໃຫ້ລາວມາສົ່ງພ້ອມກັນກັບໄມ້ຜາຊະລາເລີຍນະ ມັນຈັ່ງຖ້ຽວດຽວເດ້. ແຕ່ວ່າຊຸມເຈົ້າກະເຮັດອັນນ່າ ຕົວນີ້ໄປກ່ອນກໍໄດ້ເນາະ ຕົວນີ້ໄປກ່ອນກໍໄດ້. 14 ແຜ່ນ. ສັງກະສີ 14 ແຜ່ນບໍ່? ຕົວນີ້ ຕົວ 3 ແມັດນີ້ເຈັດແຜ່ນ ຕົວ 4 ແມັດປາຍ 4 ແມັດ 10 ນີ້ສາມແຜ່ນ ສີ່ແຜ່ນ 4 ແມັດ 10 ຕົວນັ້ນ 3 ແມັດ 8 4 ແມັດ 10 ນີ້ ດຽວຈົດໃສ່ກະເຈ້ຍກໍໄດ້ເນາະ. 4 ແມັດ 10 ນີ້ຈັກແຜ່ນເກາະ? ສີ່ ສີ່ແຜ່ນ ແລ້ວກະ 3 ແມັດຫັ້ນເຈັດແຜ່ນ. 3 ແມັດ ນີ້ບໍ່? ແຕ່ລະຈົດ ຈົດໄວ້ແລ້ວ. 3 ແມັດ 80 ນະ ມັນຍັງຊະນະ? 3 ແມັດ 80 ອັນໂຕເຮົາຕັດ ໂຕບັນໄດໂຕນີ້ ບັນໄດ ໂຕຝັ່ງນີ້ບໍ່? ແມ່ນ ສາມແຜ່ນ. ສາມແຜ່ນ. ບັດນີ້ນະ ຝັ່ງນີ້ເດ້ຊະ? ເຈັດ ເຈັດແຜ່ນ. ໂຕນີ້ ໂຕນີ້ສີ່ແຜ່ນ. ໃຫ້ເບິ່ງຫາມາພີ່ ຫຶ ຈົດໃໝ່ຢູ່ຫະ ມີບໍ່? ມາຈົດໃໝ່ຢູ່. ນີ້ຕິດໃສ່ນີ້ເຮົາກໍໄດ້ ຕິດໃສ່ບິນນີ້ກໍໄດ້ ບິນຈ່າຍມານີ້ກໍໄດ້. ກັບໂຕນີ້ມັນລະວ່າລົບມັນໂຕນີ້ນຳເນາະ. 7 ແມັດ 7 ແມັດເນາະ. ໂຕລົບຂ້າງທາງນີ້ກໍ 3 ແມັດ 8 ທາງນັ້ນ 3 ແມັດ ສອງແຜ່ນ 3 ແມັດ 3 ແມັດ 8 ແຜ່ນໜຶ່ງ ໂຕ 4 ແມັດ 10 ແຜ່ນໜຶ່ງ ແຜ່ນໜຶ່ງເນາະ. ໂອເຄ ເພິ່ນຮ້ອງລົບຂ້າງໄດ໋ເນາະ ລົບ ຫຼືວ່າລົບຂອບຂ້າງ. ໃຫ້ລາວຈົດກ່ອນພີ່ນ້ອງ. ເອົາເດີຊ່າງເດີ ເຮົາບໍ່ໄດ້ຊື້ນ້ຳມາ ເອົາຂະໜົມຫັ້ນລະມາຝາກມື້ນີ້ ພາກັນກິນ. ສູງເນາະ ໂອ້ ແລ້ວໄວແລ້ວພີ່ນ້ອງ. ລົບຂ້າງຫັ້ນນະ. ເອົາໃຫ້ເພິ່ນຈົດກ່ອນ. ຕະປູເຮົາພໍຢູ່ດອກເນາະ ຫຼາຍຢູ່ດອກຕະປູນີ້. ໄດ້ເລີຍ ມານຳຫັ້ນ ອັນວົງປະຕູປຶ. ກັ້ນນີ້ແຫຼະ ຕັດຫ້ອງເລີຍເຄິ່ງໜຶ່ງເລີຍແຫຼະ ມັນຈັ່ງພໍດີງາມ. ໂດຍ. ເຮືອນບັດຫຼັງນ້ອຍ ວ່າຍັງຊິມາກັ້ນຫ້ອງນ້ອຍອີກ ຍັງຊິ ໂອ້ຍ ບໍ່ແຮງອີກແລ້ວພີ່ນ້ອງ ຊິໄປອັນນັ້ນໄດ້. ແນວໃດມັນໄດ້ກໍເຮັດແນວນັ້ນ ເພາະວ່າມັນ ບໍ່ຍາກ. ມັນຈັ່ງໄດ້ແບບເດ້. ໂດຍ. ໃນແບບມັນລະຕັດເຄິ່ງມານີ້ ເຈົ້າກໍນອນຢູ່ໃນນີ້ກັບລູກກັບເຕົ້າກັບເມຍ. ໂດຍ. ອັນປະຕູລາວບໍ່ເຂົ້າມານອນ ເຈົ້າກໍແລ້ວແຕ່ນະ ເລືອກຈັ່ງໃດກໍໄດ້. ຝົນມາອີກແລ້ວເດ້ ມື້ນີ້ກໍບໍ່ໄດ້ຢຸດເດ້ນີ້. ແມ່ນ. ຝົນຕົກອີກເດ້. ມັນທັນໄດ້ມຸງຍາກ. ຝົນຕົກເຮັດບໍ່ເນາະ ອາດຈະແຈະອັນແຈະມຸງເຮັດແລ້ວ. ນັ້ນແຫຼະ ມີແຕ່ເຂົ້າໂຕນີ້ກ່ອນເນາະ ຕີຕົງໂຕນີ້ກ່ອນ ຕີຕົງຫ້ອງນີ້ລະ ກັບໄລ່ໄປພຸ້ນລະ. ໄມ້ເຮົາໜ້າຈະພໍຢູ່ດອກເນາະ ຊ່າງເນາະ. ພໍຢູ່ດອກ. ໄມ້ 48 ເນາະ. ເອີ ເອົາໄວ້ກໍໄດ້. 4 ແມັດ 10 ນີ້ ສີ່ແຜ່ນ 3 ແມັດ 83 ເນາະ. ໂຕນີ້ນັ້ນ 3 ແມັດບໍ່? ແມ່ນ. ໂອ້ ລົງໄປນີ້ 3 ແມັດ ເຈັດແຜ່ນ ລົບນີ້ 7 ແມັດ 7 ແມັດ ລົບກາງເນາະ ລົບກາງນີ້ແຫຼະເນາະ. ແມ່ນ. ລົບກາງ ຂອບລົບຂ້າງ 4 ແມັດເທົ່າໃດ? 4 ແມັດ 10 ບໍ່? 4 ແມັດ 20 ລື່ນມາພຽງ ຈົບໃສ່ກັນອີກ. 4 ແມັດ 20 ໜຶ່ງໂຕເນາະ. ເອີ 3 ແມັດ ຕາມນີ້ເນາະ ຊ່າງເນາະ. ທີ່ຊິໄດ້ສົ່ງໃຫ້ລາວ ແລ້ວໃຫ້ເຂົາເຈົ້າເຮັດຫັ້ນແຫຼະ. ວ່າກັນ ອັນນັ້ນກໍຈະເອົາມາສົ່ງພ້ອມກັນກັບໄມ້ຜາເຊລານັ້ນ ດຽວເບິ່ງກ່ອນ. ອ່ະ ກະມື້ນີ້ມີມາມອບເບິດໄປ 2 ລ້ານກັບ 7 ແສນກີບ ສະເພາະອັນນີ້ເດ້ພີ່ນ້ອງ ສະເພາະວົງກົບກັບລູກຕິ່ງສີ່ມັດ ກັບໂຕນັ້ນແຫຼະ ໂຕແມ່ມັນຫັ້ນແຫຼະ 2 ລ້ານ 7 ມີແຕ່ຊ່ຳນີ້ເດ້ ແພງ. ບົງ ສະເພາະບົງອັນນີ້ຊື່ໆກໍ 320,000 ຕົວດຽວນີ້ ມີແຕ່ແນວແພງໆ ຊຸມື້ນີ້ ໜ້ອຍດຽວໜຶ່ງນະ ເກືອບ 3 ລ້ານ. ຄັນຊິເວົ້າກໍເກືອບປະມານ 4,000 ບາດນີ້ແຫຼະພີ່ນ້ອງ ເວົ້າກັນ. 2 ລ້ານ 7 ເນາະ 3,000 4,000 ນະ ຄັນຊິເວົ້າກັນ 4,000 ບາດແນ່ນອນ. ເນາະ ເອົາເບິ່ງກ່ອນ ຄັນວ່າວັນເວລາທັນນະກໍບໍ່ແນ່ເນາະ ລຸ້ນນຳກັນ. ຄັນວ່າສັງກະສີກັບໄມ້ຝາເຊລາ ກໍຄັນວ່າອອກໄປນີ້ກໍດຽວຊິໄດ້ໂທໃຫ້ເພິ່ນອັນນີ້ເລີຍ ນສັງກະສີຕອນແລກຊິໄດ້ມຸງເລີຍ. ໂດຍ ດຽວຊິພະຍາຍາມໂທເບິ່ງ. ຄັນສັງກະສີ ທາງມັນຍາກແດ່. ແມ່ນ ທາງເຂົາເຈົ້າມາສົ່ງເຄື່ອງກໍຢ້ານຝົນນັ້ນແຫຼະ. ຖ້າມັນຄາມານີ້ມັນຍາກເດ້ ຄືມັນຄາມາໄລຍະ ແຕ່ເຮົານີ້ຂະໜາດບໍ່ຄານີ້ກໍຍັງຕຳຫົວເຂົານະ. ຍາກວັນນີ້. ເມື່ອກີ້ນຶກວ່າຊີວິດໄດ້ກີ້ນີ້ ຈວດລົດ ເອີຍ ຊະ ມັນອັນນ່າ ນ້ຳຫ້ວຍອັນນັ້ນເດ້ ຫຍັງເກາະ ນ້ຳມັນທະລັກ ເຂົາເຈົ້າລ້າງຖ້ວຍລ້າງບ່ວງກັນເນາະ. ໂດຍ. ມັນເຈີນນະ ມັນໃສ່ກັບຫົວລາວເລີຍກີ້ນີ້. ແມ່ນ. ເອົາ ຫັ້ນແຫຼະເນາະ ມີແຕ່ວ່າຕາມນັ້ນເດີນ້ອງເດີ. ໂດຍ. ກໍໂອເຄຢູ່ແລ້ວວ່າເນາະ. ໂດຍ ບໍ່ເປັນຫຍັງ. ເພາະວ່າຖ້າເຈົ້າກັ້ນຫ້ອງນ້ອຍຊີ້ ບັດອ້າຍຍັງບໍ່ເຫັນດີນຳ ເພາະວ່າມັນນ້ອຍເທົ່າໃດຍັງມາກັ້ນແຄບໄປຊັ້ນ ມັນບໍ່ຄັກຫັ້ນນະ. ໂດຍ. ມີແຕ່ກັ້ນໃຫຍ່ໄປເລີຍ ຕອນນັ້ນກໍປ່ອຍໂລ່ງໂຖໄປເລີຍ. ໂດຍ. ອັນນີ້ກໍເຮັດຫ້ອງນອນໄປເລີຍ ໂຕນີ້ກໍນອນນອກພຸ້ນກໍໄດ້ ເປີດໜ້າຕ່າງຢູ່ພຸ້ນເນາະ. ໂດຍ. ວ່າໜ້າຕ່າງເຮົາໃສ່ນີ້ ໜຶ່ງ ສອງ ສາມ ສີ່ ມີຢູ່ສີ່ບານ. ເທົ່ານັ້ນກໍປ່ອຍລູກຕິ່ງໂລ່ງຂຶ້ນໄປເລີຍພີ່ນ້ອງ. ນີ້ແຫຼະ. ເນາະ ເນາະ ຊັ້ນກໍພາກັນກິນເຂົ້າກິນນ້ຳເດ້ນີ້ເນາະ. ຍັງ ເຮົາຍັງບໍ່ໄດ້ກິນ. ບໍ່ ພໍໃສ່ລູກຕິ່ງ ໃສ່ລູກຕິ່ງອ້ອມເອົາເລີຍ. ໂດຍ ໃສ່ເທິງໆຫັ້ນກໍພໍລະ ທີ່ລຸ່ມກໍໃສ່ລູກຕິ່ງລ້ອມລົງບັນໄດໄປເລີຍ ແບບຄືອັນນັ້ນແຫຼະ. ລູກຕິ່ງກໍເອົາສູງແດ່ຈັກໜ້ອຍ ຢ້ານວ່າ ມັນຈະແບງເລີຍ ຈ່າຍແລ້ວຕະຫຼົກແທ້ອັນນັ້ນ. ໄປ ເອົາລະເນາະ ມີແຕ່ວ່າຕາມນັ້ນລະ ເຮັດຈັ່ງໃດກໍເຮົາຊິ ຖ້າວ່າມີຫຍັງເຮົາຊິໂທຫາເດີພໍ່ເດີ. ໂດຍໆໆ. ເອົາເດີຫຼ້າເດີ. ໂດຍ. ອ່ະລະ ເພາະວ່າມັນຄ່ຳໄວຊຸມື້ນີ້ພີ່ນ້ອງເອີຍ ພໍ່ແຊງກໍຊິອອກໄປແລ້ວກໍຊິໄດ້ໂທຖາມເບິ່ງ ຖ້າວ່າເຂົາເຈົ້າມາທັນມື້ນີ້ກໍຈັ່ງຕິດຕາມເບິ່ງນຳກັນເນາະ. ໃສພໍ່ຕູ້ລາວໄປໃສຊະ? ລາວໄປໄຮ່ມື້ວານ. ໄປໄຮ່. ໄປໄຮ່. ເສຍຫຍ້າ. ເສຍຫຍ້າເຂົ້າບໍ່? ໂດຍ. ເຂົ້າເຈົ້າ. ໂດຍ ເອົາ ໂອເຄຊະເນາະ ຫັ້ນລະ ຈັ່ງວ່າກັນ. ໂດຍ. ເລື່ອງພີ່ນ້ອງ ຄັນວ່າຟ້າຝົນບໍ່ຕົກ ດຽວຊິເຂົ້າມາໃໝ່ອີກ ດຽວຊິເມືອສັ່ງໂຕນີ້ລະ ເບິ່ງອັນນີ້ລະ ຫຼັງຄາກັບໄມ້ຝາໂຊລາກ່ອນເນາະ. ແຕກເກີນແລ້ວບໍ່ ລູກເກັ່ງເລີຍເນາະ. ສະປານລະໂຊກໂຕ ມາໂຊກ ສະປານລະບໍ່? ລະ ເລື່ອນຂອບໂຕນີ້ໄປກ່ອນ. ລາຄາເຮົາ ລາຄາສຸກເສີນ. ລາຄາສຸກເສີນໂຕນີ້ລະກ່ອນເນາະ ໄດ້ແກ້ໄປກ່ອນ. ຢ້ານຝົນ ຕົກ ນັ້ນແຫຼະ ມັນຕົກຊຸມື້ໄດ໋ຝົນຊ່ວງນີ້ນະ ມັນເວັ້ນເວລາໜຶ່ງກັບເວລາໜຶ່ງ. ຝົນຕົກລິນຫັ້ນນະ ຄັນຊິເວົ້າແລ້ວກະຍາກແດ່ຈັກໜ້ອຍ. ເອົາ ເດີນທາງກ່ອນພໍ່ເດີ. ໂດຍ ໂດຍ ເອົາ ສະບາຍດີເນາະ. ສະບາຍດີເດີ. ໂດຍ ໂດຍ ເອົາລະ ເບິ່ງເພິ່ນຫັ້ນລະເນາະ ຈັ່ງວ່າກັນພີ່ນ້ອງລຸ້ນ. ໂອ້ ເນາະ ໄວໆ ພີ່ນ້ອງ ອັນນີ້ກໍຍັງ ໂອ້ ອຸບ ອຸບ ໄມ້ 18 ພໍຢູ່ດອກເນາະ. ອັນນີ້ເຮົາຂຸດລົງເນາະ ນີ້ພີ່ນ້ອງເອີຍ ເນາະ ຕິດຕາມເບິ່ງນຳກັນເນາະ ຫັ້ນແຫຼະ ຕາມຂັ້ນຕອນພີ່ນ້ອງເອີຍ. ໂອເຄ ນັ້ນເນາະ. ໄປ ບາດນີ້ພີ່ນ້ອງເນາະ ກໍຊິໄດ້ລ່ຳລາອີກຄືເກົ່າຄືເດີມນະພີ່ນ້ອງເດີເນາະ ຕິດຕາມຮັບຊົມ ແລ້ວກໍເບິ່ງນຳກັນຈົນແລ້ວຈົນທົ່ວຈົນສຳເລັດພຸ້ນແຫຼະນີ້ເນາະ. ນີ້ກໍຖືວ່າເປັນອີກຫຼັງໜຶ່ງ ຖືວ່າເປັນອີກຄອບຄົວໜຶ່ງ ອັນນີ້ກໍພີ່ນ້ອງເນາະ ວ່າຈັ່ງຄຸຍນຳກັນອີກເນາະພີ່ນ້ອງເນາະ. ໄປ ມີແຕ່ວ່າບໍ່ແຊງອອກໄປຂ້າງນອກກ່ອນ ແລ້ວກໍຊິໄດ້ໂທຖາມເບິ່ງກ່ອນບາດນີ້ພີ່ນ້ອງເນາະ ຖ້າວ່າເພິ່ນມາສົ່ງໃຫ້ທັນໄວ ກໍແມ່ນວ່າທາງຊ່າງເພິ່ນກໍຊິໄດ້ເລີ່ມປຸກໂມງ ກໍຊິໄດ້ເຫັນຄວາມສຳເລັດນຳກັນໄປຕາມຂັ້ນຕອນເນາະພີ່ນ້ອງເນາະ. ໄປເນາະ ມີແຕ່ວ່າສຸກທັງກາຍສະບາຍທັງໃຈເດີເນາະ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ລ່ຳໆລວຍໆ ພົບເຈີກັນໃນຄລິບໜ້າ ບາຍບາຍພີ່ນ້ອງເນາະ. ສະບາຍດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ ສະບາຍດີ ເດີນທາງກ່ອນເນາະ.